smaller. I wonder how, I wonder why, I wonder where they are. The days we had, the songs we sang together. ສະບາຍດີ. ມື້ນີ້ອາຈານຊິມາສອນ ຫຼືວ່າແນະນຳເລື່ອງການຕົບແຕ່ງໜ້າໂຟນເດີ ທີ່ໃຫ້ສວຍສົດງົດງາມ. ໜ້າໂຟນເດີຊິເປັນແບບໃດທີ່ສວຍສົດງົດງາມ ມາເບິ່ງນຳກັນວ່າ ເບິ່ງສີສັນວ່າເຮັດຈັ່ງໃດຄອມເຮົາຈະຕົບແຕ່ງມັນເບິ່ງ. ເວລາເຮົາເອົາຂໍ້ມູນ ເຫັນບໍ່ ຂໍ້ມູນທີ່ເຮົາມາໃສ່ຢູ່ໃນຊ່ອງໂຟນເດີທີ່ເຮົາສ້າງຂຶ້ນນະ ປົກກະຕິເຮົາຈະສ້າງ new folder ຂຶ້ນມາ ມັນຈະເປັນອອກເປັນສີແບບນີ້ນະ. ເຮົາຈະໃສ່ເບິ່ງມັນຄືວ່າບໍ່ຄັກ ບໍ່ດູດີ ມັນຄືວ່າບໍ່ສະດຸດຕານະ. ແຕ່ວ່າຢາກມາປ່ຽນໃຫ້ເປັນສີສັນແບບນີ້ກໍໄດ້ນະ. ຄືຕົວຢ່າງຈະປ່ຽນເປັນສີສັນເນາະ ຂອງຂ້າພະເຈົ້າ ອັນນີ້ຂ້າພະເຈົ້າເຮັດມາແລ້ວນະ ປ່ຽນໃຫ້ເປັນສີສັນສີຊົມພູ ສົມມຸດນະ. ປະມານນີ້ ໃຫ້ປ່ຽນ. ແຕ່ວ່າໂຕນີ້ນະ ເຮົາສາມາດປ່ຽນ ຖາມວ່າປ່ຽນໄດ້ບໍ່? ໄດ້ ນີ້ ເຫັນບໍ່? ເວລາປ່ຽນໄດ້ ໂຕນີ້ມັນຈະປ່ຽນໄດ້ ໃຊ່ ໂອເຄ ມັນຢູ່ນີ້ ມັນບໍ່ມີຂໍ້ມູນຫຍັງ ເຮົາບໍ່ນັ້ນ ບໍ່ຕ້ອງໄດ້ລົບຖິ້ມ. ໂອເຄເນາະ ເຮົາຈະເຮັດແນວໃດວ່າຊິມາຕິດຕັ້ງ ຫຼືວ່າມາຕົບແຕ່ງມັນສວຍສົດງົດງາມແບບນີ້ໄດ້? ເຮົາຕ້ອງເອົາໂປຣແກຣມມາຊ່ວຍເນາະ. ຢູ່ໃນເຄື່ອງຄອມພິວເຕີນີ້ບໍ່ມີ. ອັນນີ້ຄືໂປຣແກຣມ ຫຼືວ່າວິນໂດຂອງຂ້າພະເຈົ້າ ກູເກີນເນາະ ເຂົ້າໄປດາວໂຫຼດ ເຂົ້າໄປດາວໂຫຼດຢູ່ກູເກີນວ່າ ນີ້ມີໂປຣແກຣມ ແຕ່ວ່າເຮົາຕ້ອງໄດ້ພິມຊື່ຂອງຄຳວ່າ ອັນນັ້ນ Folder Painter ນີ້ຄັບ ພິມຊື່ຕົວນີ້ເຂົ້າໄປ. ຕົວຢ່າງເນາະ ຂ້າພະເຈົ້າຂໍກັອບປີ້ໄປ ຕົວຢ່າງ ນີ້ ພິມສະເພາະແຕ່ຕົວນີ້ກໍໄດ້ ມັນຈະອອກມາເລີຍ ນີ້ ປຶບ ສົມມຸດເນາະ ຕົວຢ່າງເດີ ບໍ່ແມ່ນຕົວຢ່າງ ເຮົາກໍມາເຮັດນຳກັນເລີຍເນາະ. ປຶບ ນີ້ ມັນຈະບອກເລີຍວ່າ Folder Painter ນີ້ ເອົາ ເລືອກເອົາຕົວນີ້ Folder Painter V 1.2 ເປັນເວີຊັນ 1.2 ຄລິກເຂົ້າໄປປຶບ ນີ້ ມັນຈະອອກມາເປັນເວັບໄຊຂອງ ນີ້ກໍສົກຄອມບໍ່ ສົກຫຍັງນະ. ແລ້ວເຮົາກໍເລື່ອນເມົາສ໌ລົງໄປເນາະ ເມົາສ໌ລົງໄປ ເອົາເບິ່ງທ້າຍສຸດນີ້ ນີ້ ມັນຈະບອກວ່າດາວໂຫຼດຢູ່ນີ້ ເຮົາກໍຄລິກດາວໂຫຼດ. ເມື່ອດາວໂຫຼດແລ້ວມັນຈະອອກມາເປັນຕົວນີ້ ມັນຈະອອກມາ ຫຼືວ່າບາງຄົນຈະໃຊ້ໂປຣແກຣມດາວໂຫຼດຊ່ວຍ ມັນກໍຈະອອກມາໂປຣແກຣມດາວໂຫຼດຫັ້ນເນາະ. ອັນນີ້ເຮົາດາວໂຫຼດມັນຈະອອກມາເປັນແບບນີ້ປຶບເນາະ. ເມື່ອເຮົາອອກມາເປັນແບບນີ້ປຶບແລ້ວນະ ເຮົາມາເບິ່ງວ່າມັນຢູ່ໃນຊ່ອງໃດ ກໍຄືຊ່ອງດາວໂຫຼດເນາະ. ມັນຊິເບິ່ງຊ່ອງດາວໂຫຼດ ມັນຈະມາຢູ່ນີ້. ແຕ່ວ່າກ່ອນອື່ນເຮົາຊິມາຕິດຕັ້ງກ່ອນ ເຮົາຕ້ອງໄດ້ແຕກໄຟລ໌ກ່ອນ. ຄລິກຂວາ ຄລິກໃສ່ໂປຣແກຣມ ຄລິກຂວາ ແລ້ວກໍແຍກໄຟລ໌ ມັນຈະມີ extract file ແລ້ວກໍ extract here ສອງອັນນີ້ໃຊ້ດ້ວຍກັນໄດ້ກໍໄດ້. ບາດນີ້ຄືອາຈານຊິເອົາຕົວນີ້ extract here extract here ເນາະ. ມັນຈະແຕກໄຟລ໌ອອກມາ. ນີ້ ເມື່ອມັນແຕກໄຟລ໌ນີ້ ເຮົາລໍຖ້າເນາະ ລໍຖ້າຈົນກວ່າ ແຕ່ວ່າຢູ່ໃນຈະເຫັນບໍ່ເນາະ ຢູ່ໃນໜ້າຈໍເຫັນບໍ່? ເຮົາຕ້ອງໄດ້ລໍຖ້າ ປຶບ ນະ ມັນຈະອອກມາເປັນໄຟລ໌ໂຟນເດີ ນີ້ ເຮົາຄລິກເຂົ້າໄປ. ບາດນີ້ໃນໄຟລ໌ໂຟນເດີນີ້ເນາະ ມັນມີສອງອັນ ຄື Folder Painter ກັບ Folder Painter 64 ນີ້ເປັນໝາຍຄວາມວ່າເຮົາໃຊ້ວິນໂດ 64 ບໍ່ ຫຼືວ່າ 32 ຈັ່ງຊີ້ນະ. ບາດນີ້ຄືເຮົາຄລິກເຂົ້າໄປເນາະ ການຕິດຕັ້ງເດີ ຄລິກເຂົ້າໄປປຶບ ນີ້ ມັນຈະບອກວ່າເຖິງການຕິດຕັ້ງ ແລ້ວກົດ Yes ເຂົ້າໄປ. ເມື່ອ Yes ເຂົ້າໄປແລ້ວ ມັນຈະເດ້ງອອກເນາະ ກົດເບິ່ງນີ້ ມັນຈະອອກມາເປັນແບບນີ້. ແລ້ວເຮົາກໍເລືອກເອົາທັງໝົດກໍໄດ້ ຫຼືວ່າຕົວໃດ Change Folder Icon ນີ້ ເຮົາກົດທັງສາມອັນບໍ່ ຫຼືຕິດຕັ້ງອັນໃດໜຶ່ງກໍໄດ້ ແລ້ວກໍກົດ Install. ແຕ່ໃນທີ່ນີ້ຂອງອາຈານນີ້ຕິດຕັ້ງແລ້ວເນາະ ຈະບໍ່ຕິດຕັ້ງຊ້ຳອີກເນາະ. ບາດນີ້ເຮົາມາເບິ່ງ ບາດນີ້ຫຼັງຈາກຕິດຕັ້ງແລ້ວເນາະ ຕິດຕັ້ງແລ້ວ ເຮົາຕິດຕັ້ງແລ້ວ ມາເບິ່ງວ່າໂຟນເດີເຮົານີ້ຈະໃສ່ ມັນຈະອອກມາແບບນີ້ເນາະ ຄື ຄືຕົວຢ່າງເນາະ ຄືຟອນນີ້ ຕົວຢ່າງໂຕນີ້ຍັງບໍ່ທັນມີໂຟເດີ ສົມມຸດເນາະ ໂຟເດີຕົວຢ່າງເດີ ຍັງບໍ່ທັນມີໂຟເດີ ຍັງບໍ່ທັນມີໂຟເດີ. ບາດນີ້ເຮົາຄລິກເຂົ້າໄປ ນີ້ ມັນຈະອອກມາ ເຮົາເລືອກເອົາຕົວໃດກໍໄດ້ ນີ້ ເຫັນບໍ່? ເຮົາເລືອກໃສ່ ຕົວນີ້ ຕົວຢ່າງເລືອກໃສ່ ປຶບ ນີ້ ເຮົາຈະປ່ຽນໄດ້ສະເພາະແຕ່ໂຟເດີ ແຕ່ວ່າເປັນໄຟລ໌ພວກນີ້ນີ້ປ່ຽນບໍ່ໄດ້ ໄຟລ໌ພວກນີ້ປ່ຽນບໍ່ໄດ້ ປ່ຽນໄດ້ແຕ່ໂຟເດີເນາະ. ລອງໄປເຮັດເບິ່ງເນາະ ລອງໄປເບິ່ງຕົບແຕ່ງອັນໂຟເດີຂອງທ່ານ ຄອມພິວເຕີຂອງທ່ານໃຫ້ມັນດູດີຂຶ້ນນະເນາະ. ຂໍຂອບໃຈເນາະ ສຳລັບທີ່ຕິດຕາມຟັງ ແລະ ເບິ່ງຄລິບຂອງອາຈານເອງ.